ລຸ້ນ ດິນລະພີ່ນ້ອງເອີຍ ເຫັນເຕັ້ນອອກມາລະ. ທັກທາຍສະບາຍດີທຸກຄົນ ໄດ້ເວລາໄປຢາມຕຸ້ມເຮົາແລ້ວ. ເຮົາດັກໄວ້ຕັ້ງແຕ່ຕອນເຊົ້າ ເວລາ 8 ໂມງພີ່ນ້ອງ. ຕອນນີ້ກໍປະມານ 12 ໂມງ 30 ນາທີ ກະໄລຍະເວລາກໍປະມານ 4 ຊົ່ວໂມງປາຍພີ່ນ້ອງ. ຕອນນີ້ເຮົາຊິໄປຢາມນຳກັນ ວ່າເປັນແນວໃດ. ເອີຍ ມາເຖິງຫ້ວຍນ້ຳຄືເກົ່າພີ່ນ້ອງ. ເບິ່ງຜົນງານຂອງເຮົາຊິເປັນແນວໃດ. ມາຮອດມາເຖິງຮຽບຮ້ອຍບາດນີ້ ເອົາລຸ້ນໆນຳກັນພີ່ນ້ອງເອີຍ. ຕອນນີ້ເຮົາກໍເຫັນປາຢູ່ເນາະ ເຫັນປາລອຍຫຼິ້ນຢູ່. ມັນຊິເຂົ້າຕຸ້ມເຮົາຫຼືບໍ່ພີ່ນ້ອງເອີຍ. ນີ້ທຸກຄົນ ປາ ໂອ້ ຕຸ້ມເຮົາຢູ່ພຸ້ນພີ່ນ້ອງເອີຍ. ເອົາ ຢາມນຳກັນພີ່ນ້ອງເອີຍ ລຸ້ນນຳກັນ ເປັນແນວໃດ ເປັນແນວໃດ. ອຶບ ລຸ້ນ ລຸ້ນພີ່ນ້ອງ ລຸ້ນ ດິນລະພີ່ນ້ອງ ເຫັນເຕັ້ນອອກມາລະ ເຕັ້ນອອກມາລະ. ນີ້ ອອກມາແຈ້ງໆ ພີ່ນ້ອງເອີຍ ຮຽບຮ້ອຍ ຮຽບຮ້ອຍພີ່ນ້ອງ. ປາ ໂອ້ຍ ນີ້ພີ່ນ້ອງ ເປັນຈັ່ງໃດ ສ່ຳນີ້ພໍໃຊ້ໄດ້ບໍ່ພີ່ນ້ອງເອີຍ? ນີ້ ຕຸ້ມດ່າງໜຶ່ງ ແຕ່ຕອນ 8 ໂມງ ຫາ 12 ໂມງ 30 ພີ່ນ້ອງ ຖືວ່າໄດ້ຫຼາຍເຕີບພີ່ນ້ອງເອີຍ. ເປັນປາຂາວ ປາຂາວນ້ອຍ. ຜົນງານເຮົາຖືວ່າໃຊ້ການໄດ້ພີ່ນ້ອງ ໝານໆ. ສຳລັບຄລິບນີ້ກໍຊິໄວ້ພຽງສ່ຳນີ້ພີ່ນ້ອງ ແລ້ວພົບກັນໃໝ່ຄລິບໜ້າ. ສະບາຍດີພີ່ນ້ອງເອີຍ.